ອນນີ້ທ່ານຊາຍເຮົານັ້ນ ຫຼາຍໆທ່ານອາດຈະມີບັນຫາກ່ຽວກັບເລື່ອງສຸຂະພາບຢູ່. ໜຶ່ງມານັ້ນ ຄືເອີ້ນວ່ານ້ອງຊາຍຕາຍຈາກກ່ອນ. ສອງນັ້ນຄືບັນຫາກ່ຽວກັບເລື່ອງຕ່ອມລູກໝາກ ຄືໜຶ່ງຕ້ອງລຸກຖ່າຍເບົາສອງສາມເທື່ອ ສີ່ຫ້າເທື່ອ ແລ້ວກັບເຂົ້າມາຍັງຢອດໃສ່ສົ້ງອີກ ຄືຫຼາຍໆຄົນເປັນຢູ່ ແລະ ເປັນສິ່ງທີ່ສຳຄັນ ຄືເອີ້ນວ່າຄວາມດັນໄຂມັນໃນເສັ້ນເລືອດນັ້ນເອງ ແລະ ເບົາຫວານ. ແຕ່ຕອນນີ້ມັນຍັງມີວິທີກ່ຽວກັບບຳບັດ ຢ່າເຮັດໃຫ້ຜູ້ຊາຍນະກັບຄືນມາ. ຖ້າຜູ້ຊາຍເຮົາເນາະ ຖ້າສຸຂະພາບບໍ່ແຂງແຮງ ການບ້ານບໍ່ໄດ້ເນາະ ຊີວິດກະຫງອຍເຫງົາ. ຂໍ້ສຳຄັນນັ້ນຄືອາຍຸ 40-50 ຂຶ້ນໄປ ມັນຕ້ອງມີວຽກບ້ານຢ່າງນ້ອຍກະເດືອນໜຶ່ງຫ້າເທື່ອເຖິງເຈັດເທື່ອ. ຖ້າເຮົາບໍ່ມີເລື່ອງນັ້ນເລີຍເນາະ ສຸຂະພາບກໍຈະເລີ່ມອ່ອນເພຍໄປ, ພະຍາດກໍຈະເລີ່ມຫຼັ່ງໄຫຼເຂົ້າມາຕະຫຼອດເວລາເລີຍ. ແຕ່ຕອນນີ້ຄືເຮົາຈະມີວິທີບຳບັດໃຫ້ນະ, ມີວິທີບຳບັດວ່າເຮັດຈັ່ງໃດຊິເຮັດໃຫ້ ຫຼາຍໆທ່ານອາດຈະເຊື່ອວ່າເປັນທາດລົມແລ້ວ ເຮົາບໍ່ສາມາດທີ່ຈະເຮັດໃຫ້ກັບຄືນມາໄດ້. ການທີ່ທາດລົມ ຫຼືວ່າສິ່ງຫຍັງຕ່າງໆກໍແລ້ວແຕ່ເນາະ, ມື້ນີ້ເຮົາຕ້ອງໄປຄວບຄຸມກ່ຽວກັບເລື່ອງເລືອດກ່ອນ. ຖ້າເລືອດບໍ່ຂຸ້ນບໍ່ໜຽວ ແນ່ນອນນ້ອງຊາຍເຮົາກໍຈະເລີ່ມກັບຄືນມາ. ຖ້າເຮົາບໍ່ມີໄຂມັນໃນເສັ້ນເລືອດ ແນ່ນອນນ້ອງຊາຍຈະກັບຄືນມາ. ເພາະວ່າສິ່ງນີ້ເອງທີ່ມັນເຮັດໃຫ້ຜູ້ຊາຍຫຼາຍໆຄົນຈະເສື່ອມສະມັດຕະພາບທາງເພດໄປກ່ອນ ຄືເລືອດຂຸ້ນ, ເລືອດໜຽວ, ເລືອດບໍ່ແລ່ນ. ອັນນີ້ເປັນສິ່ງທີ່ສຳຄັນເນາະ. ແຕ່ຂ້າພະເຈົ້າຍັງມາເວົ້າກ່ຽວກັບເລື່ອງຕ່ອມລູກໝາກນະ ຄືເອີ້ນວ່າຫຼາຍໆທ່ານອາດຈະເປັນຢູ່ ແລ້ວກະທໍລະມານເນາະ. ບາງທີເຮົາໄປຖ່າຍເບົາແລ້ວ ມັນກໍຍັງຢອດອອກມາຢູ່. ອ້າວ ຄືບາງທີນັ້ນເຮົາໄປນັ່ງຢູ່ໃກ້ໝູ່ເນາະ ມັນກໍຍັງມີກິ່ນ ຄືຫຼາຍໆຄົນອາດຈະເປັນຢູ່ໃນຕອນນີ້. ກະຂ້າພະເຈົ້າເອງເນາະ ກໍຈະມີວິທີບຳບັດໃຫ້ວ່າ ຖ້າເປັນແບບນີ້ແລ້ວ ເຮົາຊິແກ້ວິທີແບບໃດ ຊິເຮັດໃຫ້ມັນປ້ອງກັນໄດ້. ຫຼາຍໆທ່ານອາດຈະເປັນຢູ່ໃນຕອນນີ້. ຕອນນີ້ມີຜະລິດຕະພັນເນາະ ຄືຊົວອັບ ຕົວນີ້ມັນຈະໄປຊ່ວຍຟອກເລືອດເນາະ ໃຫ້ເລືອດແລ່ນໝູນວຽນດີ ໃຫ້ນ້ອງຊາຍກັບຄືນມາ. ແລ້ວມັນກໍຈະໄປສົ່ງຜົນກ່ຽວກັບເລື່ອງຕ່ອມລູກໝາກເນາະ, ມັນຈະໄປຊ່ວຍໃຫ້ຕ່ອມລູກໝາກເຮົາບໍ່ໃຫຍ່ນັ້ນເອງ, ແລ້ວກະເລື່ອງນ້ອງຊາຍເຮົາກະກັບຄືນມາ. ຂໍ້ສຳຄັນນັ້ນ ຊ່ວຍກ່ຽວກັບພວກຄວາມດັນນຳ ຄວາມດັນເນາະ, ເພາະວ່າກິນຕົວນີ້ລົງໄປ ມັນຈະໄປຟອກເລືອດນະ, ຟອກເລືອດໃຫ້ເລືອດມັນແລ່ນດີ. ຖ້າເລືອດແລ່ນດີແລ້ວ ຄວາມດັນກໍຈະບໍ່ຂຶ້ນຈາກຕົວເຮົາເອງ. ແລ້ວມັນກໍຄືເອີ້ນວ່າ ມັນຈະໄປສ້ອມແຊມໄດ້ທຸກສ່ວນນະ, ມັນໄປສ້ອມແຊມໄດ້ທຸກສ່ວນທີ່ຮ່າງກາຍຂອງຄົນເຮົານັ້ນເອງ. ຖ້າທ່ານໃດສົນໃຈທີ່ຢາກຊື້ກິນ ຫຼືວ່າຊື້ໄປລອງໃຊ້ລອງເບິ່ງເນາະ, ກະຂ້າພະເຈົ້າເອງເນາະ ກໍຈະມີວິທີບຳບັດໃຫ້ອີກ. ຖ້າທ່ານໃດທີ່ມີບັນຫາກ່ຽວກັບຄວາມດັນ, ເບົາຫວານ, ໄຂມັນໃນເສັ້ນເລືອດນະ, ຖ້າເຮັດຖືກວິທີ 4 ເດືອນ ທ່ານຈະຢູ່ປົກກະຕິ ແລະ ຂໍ້ສຳຄັນນັ້ນ ນ້ອງຊາຍຂອງທ່ານຈະກັບມາປົກກະຕິ ແລ້ວກະຕ່ອມລູກໝາກກໍຈະກັບມາປົກກະຕິເຈົ້າ. ໂຕນີ້ມັນເປັນທີ່ຈະໄປຊ່ວຍບຳລຸງຮ່າງກາຍຂອງທ່ານຊາຍນັ້ນເອງ. ກະເອີ້ນວ່າລູກຜູ້ຊາຍນັ້ນເນາະ ຖ້າອາຍຸ 50 ຂຶ້ນໄປແລ້ວ ເຮົາແນ່ນອນ ເຮົາກໍຕ້ອງມີແນວບຳລຸງ ເພາະວ່າເສັ້ນຝອຍເຮົາມັນກໍເລີ່ມຕີບເນາະ, ມັນເລີ່ມຕີບ ຫຼືວ່າມັນເລີ່ມທີ່ເລືອດມັນຈະບໍ່ແລ່ນ. ຫຼາຍໆທ່ານເພິ່ນບອກວ່າ ບາງທ່ານນັ້ນອາດຈະໄປຕົກກາງເວຫາເນາະ, ກໍຖືວ່າເປັນສິ່ງທີ່ສຳຄັນທີ່ສຸດ. ຖ້າທ່ານໃດເຫັນຄລິບນີ້ແລ້ວ ກໍສາມາດອິນບັອກສອບຖາມໄດ້ເຈົ້າ. ກະເຮົາກໍຍັງມີຜະລິດຕະພັນເນາະ ຄືວ່າຊົວອັບນັ້ນເອງເຈົ້າ. ຖ້າທ່ານໃດເຫັນແລ້ວກໍສາມາດອິນບັອກສອບຖາມເລີຍເຈົ້າ. ສຸຂະພາບດີບໍ່ມີຂາຍ. ຖ້າທ່ານຢາກໄດ້ ຕ້ອງເບິ່ງແຍງເອົາເອງ. ຈັນທອນ ສິມມະວົງໄຊ ຮັກທຸກໆທ່ານ.